ຊີວິດບາງຄົນອາດມີບ້ານຫຼັງໃຫຍ່ໃຫ້ອວດ, ມີລົດຫຼູໃຫ້ອວດ ຫຼື ອວດວິຖີຊີວິດກິນຢູ່ທີ່ຄ່ອນຂ້າງສະບາຍກ່ອນແມ່ຄ້າ. ແຕ່ສຳລັບຜູ້ຍິງທຳມະດາ ທຳມະດາແບບແມ່ຄ້າ, ສິ່ງທີ່ອວດໄດ້ດີທີ່ສຸດອາດຈະບໍ່ແມ່ນຊັບສິນ, ບໍ່ແມ່ນເງິນທອງ, ອາດເປັນຢາດເຫື່ອທີ່ວ່າໄຫຼອາບໜ້າທຸກເຊົ້າ ແລະ ເຫື່ອແຮງທີ່ມີໃຫ້ລູກຄ້າທຸກເຈົ້າ. ເປັນວຽກງານທີ່ແມ່ຄ້າຕັ້ງອົກຕັ້ງໃຈ ແລະ ເຮັດດ້ວຍໃຈທຸກໆມື້, ບໍ່ວ່າຈະຝົນຕົກ, ແດດອອກ ຫຼື ເຈີສະຖານະການທີ່ວ່າມັນຫຍຸ້ງຍາກໃນການໄປສົ່ງເຄື່ອງໃຫ້ລູກຄ້າ, ແມ່ຄ້າກໍຍັງຕ້ອງໄດ້ຂັບລົດຄູ່ຫູຄູ່ໃຈຄັນເກົ່າຄັນເດີມ ໄປເລາະສົ່ງເຄື່ອງໃຫ້ກັບຮ້ານຂາຍເຄື່ອງຕ່າງໆ, ເພາະວ່າມັນເປັນວຽກຂອງແມ່ຄ້າ, ເປັນລາຍໄດ້ຂອງແມ່ຄ້າ ແລະ ສິ່ງນີ້ຄືເສັ້ນທາງທີ່ແມ່ຄ້າເລືອກເດີນ. ບາງມື້ເມື່ອຍຈົນຍິ້ມບໍ່ອອກ, ບອກໃຜບໍ່ໄດ້, ແຕ່ພໍເຫັນລູກຄ້າຖ້າເຄື່ອງ ຫຼື ທັກມາສັ່ງອໍເດີກັບແມ່ຄ້າ, ແມ່ຄ້າກໍຫາຍເມື່ອຍເປັນປິດຖິ້ມແລ້ວ. ມັນຄືກຳລັງໃຈ ແລະ ເປັນການເຕີມພະລັງໃຫ້ແມ່ຄ້າ. ຊີວິດແມ່ຄ້າອາດບໍ່ຫຼູຫຼາຄືໃຜ, ແຕ່ແມ່ຄ້າກໍມີຄວາມພູມໃຈເລັກໆນ້ອຍໆທີ່ຢາກອວດ, ນັ້ນກໍຄື ແມ່ຄ້າບໍ່ເຄີຍຍອມແພ້ກັບຊີວິດ ແລະ ນີ້ຄືວຽກທີ່ແມ່ຄ້າຢາກອວດທີ່ສຸດ. ອວດຄວາມຂະຫຍັນ, ອວດໜ້າວຽກແຕ່ລະມື້, ອວດຄວາມເປັນແມ່ຄ້າລຸຍດ່ຽວ, ເພາະມັນຄືສິ່ງທີ່ເຮັດໃຫ້ແມ່ຄ້າຢືນຢັດຢູ່ໄດ້ທຸກມື້ນີ້.